ວກຜະເດັດການ. ຖ້າຜູ້ໃດບອກແລ້ວເດີ ຝາກຄວາມໄປຫາຄຳຍອງ ຝາກຄວາມໄປຫາໝໍສະເຫຼີມໄຊແດ່. ຖ້າຢາກແກ້ໄຂບັນຫາບ້ານເມືອງ ຕິດຕໍ່ຫາລຸງສຸນທະລາເດີ. ຕິດຕໍ່ຫາລຸງສຸນທະລາ ຄັນຢາກອອກ. ຄັນບໍ່ຢາກອອກ ຄັນຢາກເປັນເວນເປັນກຳ ຢາກຕາຍຍ້ອນການສາບແຊ່ງ ຢາກຕາຍຍ້ອນນ້ຳສາບານວັດອົງຕື້ ກໍເຮັດຕໍ່ໄປ. ຕອນນີ້ລຸງຊິເຊຟສອນໄຊໄວ້ກ່ອນ ສະເຫຼີມໄຊໄວ້ກ່ອນ. ບໍ່ໃຫ້ເປັນຫຍັງ. ຄົນອື່ນຕາຍກໍບໍ່ເປັນຫຍັງ ສະເຫຼີມໄຊຢ່າພ້າວຕາຍເດີ. ທອງລຸນຕາຍຫົວໃຈວາຍກໍບໍ່ເປັນຫຍັງ ສອນໄຊຕາຍຫົວໃຈວາຍກໍບໍ່ເປັນຫຍັງ ແຕ່ສະເຫຼີມໄຊຢ່າພ້າວຕາຍ ໃຫ້ເປັນນາຍົກຊະກ່ອນເດີ. ຕອນນີ້ເອົາອີປານີ ຢາທະຕູ້ ເປັນປະທານປະເທດເດີ ອີເອັມແງະອັນນັ້ນນະ. ໃຫ້ອີເອັມແງະເປັນປະທານປະເທດ. ອີຄວາຍຕູ້ເດີ ເປັນປະທານປະເທດເດີ. ເຢັດຕູດມັນ. ທອງລຸນໝົດແລ້ວ ເອົາອີປານີຄວາຍຕູ້ ເພາະວ່າອີປານີຄວາຍຕູ້ນີ້ ເຈົ້າຍິງໄອໂກະຕິດຫຼຽນພິເສດໃຫ້ ເພາະວ່າຊິໄຕ່ເຕົ້າເຂົ້າມາຫາສະຕີລາວໃນປະເທດ. ເຈົ້າຍິງໄອໂກະບອກຕ້ອງປ່ຽນລະບອບການປົກຄອງ ຕ້ອງປະຕິຮູບ ຜ່ານປານີຄວາຍຕູ້. ອີປານີຄວາຍຕູ້ ຟັງໄວ້ ຮູ້ຈັກຕັບໄຕມຶງແລ້ວ. ແຕ່ລະມື້ແຕ່ລະວັນມຶງຕ້ອງລົມກັບບັກຜາດຫັ້ນນະ ມຶງຕ້ອງລົມກັນໃດ໋. ເຮັດແນວໃດເຮົາຊິໃຊ້ໜີ້ໄດ້? ເຮັດແນວໃດຊິໃຊ້ໜີ້ໄດ້? ອີປານີເວົ້າໄດ໋. ໜີ້ໂຊວຽດເຮົາກໍຫຼາຍ ໜີ້ຣັດເຊຍນີ້ນະ ໜີ້ຈີນເຮົາກໍຫຼາຍ ຫຼາຍພັນລ້ານ. ດຽວນີ້ແອງຟລາຊົງ ເຂົາຮ້ອງວ່າເສດຖະກິດເຟີ້ນະ 300 ເປີເຊັນ ຫາ 400 ເປີເຊັນ. ໃຫ້ພວກສູເບິດຄະນະສູນະ ໃຊ້ໜີ້ອີກ 100 ປີ ສູກໍບໍ່ເບິດ ອີກ 100 ປີ. ແຕ່ວ່າຂ້າພະເຈົ້າບອກທາງອອກ ມີ top secret ທີ່ບອກ top secret ທີ່ບໍ່ໄດ້ໃຊ້ໜີ້ top secret ທີ່ໄດ້ແກ້ໄຂບັນຫາ ຢູ່ນຳລຸງສຸນທະລານີ້ເບິດ ມີປັນຍາ ແຕ່ເຈົ້າບໍ່ບອກ ເຈົ້າບໍ່ບອກທາງອອກ ຢູ່ນຳລຸງເບິດ ທຸກສິ່ງທຸກຢ່າງ ໜີ້ສິນປົດໄດ້ ທຸກສິ່ງທຸກຢ່າງແກ້ໄຂໄດ້. ແຕ່ຖ້າສູຍັງປິດຫູບັງຕາຢູ່ນີ້ ຖ້າສູຍັງງີ້ເຫງົ້າເບົາປັນຍາຢູ່ນີ້ ສູໃຊ້ໜີ້ຮອດມື້ຕາຍກໍບໍ່ເບິດ ເບິດປັນຍາແລ້ວ. ລາຕີສະຫວັດ good night bonne nuit bye bye. ລຸງມີກຸນແຈໄຂອອກ ລຸງມີກຸນແຈ ມີກຸນແຈເດີ ນ້ອມຈອນ. ເອົາລະ ຂອບອົກຂອບໃຈຫຼາຍໆ ລາຕີສະຫວັດ good night bonne nuit ທຸກຄົນທຸກທ່ານເດີ bye bye thank you see you tomorrow au revoir merci beaucoup.